ະບາຍດີພໍ່ແມ່ພີ່ນ້ອງ ທາງຝັ່ງໄທ ແລະກະຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍມາພົບກັບຊ່ອງນິຊານ້ອຍ Channel ເນາະ. ມື້ນີ້ສາວດາວັນຊິພາທຸກຄົນມາໝົກໜໍ່ໄມ້ ພໍ່ແມ່ພີ່ນ້ອງ ມາເບິ່ງນຳກັນເລີຍເນາະ ວ່າວິທີໝົກໜໍ່ໄມ້ຢູ່ທາງຝັ່ງ ສປປ ລາວ ເຮົາ ເພິ່ນຊິເຮັດແນວໃດເນາະ. ແລ້ວກໍກົດໄລ ກົດແຊ ກົດຕິດຕາມແດ່ເດີ ຊ່ອງນິຊານ້ອຍ Channel ເພື່ອເປັນກຳລັງໃຈໃຫ້ສາວດາວັນເຮັດຄລິບວິດີໂອຕໍ່ໄປ. ຄືເຂົ້າເບືອເນາະ ອັນນີ້ເຂົ້າເບືອທີ່ສາວດາວັນຕຳໄວ້ແລ້ວເນາະ ກໍຄືຢູ່ໃນນີ້ກໍມີເຂົ້າໝ່າເນາະ ທີ່ວ່າເຮົາໝ່າໃຫ້ມັນໃນ ແລ້ວກໍຕຳໃສ່ກັບບັກເຜັດເນາະ. ອັນນີ້ກໍຄືສາວດາວັນໄດ້ຕຳລຽບຮ້ອຍແລ້ວເນາະ ຈະເປັນແບບນີ້ ຕຳແລ້ວໆເນາະ. ແລ້ວກໍຄືມີໜໍ່ໄມ້ເນາະ ອັນນີ້ກໍຄືໜໍ່ໄມ້ທີ່ວ່າຕົ້ມຈືດແລ້ວ ພໍ່ແມ່ພີ່ນ້ອງເນາະ. ອັນນີ້ຖືວ່າໜໍ່ໄມ້ ໜໍ່ໄມ້ນີ້ກໍຖືວ່າຕົ້ມຈືດລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ອັນນີ້ມີໜໍ່ໄມ້ເນາະ ພໍ່ແມ່ພີ່ນ້ອງ ແລ້ວກໍມີຜັກຂະແຍງ ພໍ່ແມ່ພີ່ນ້ອງ. ອັນນີ້ຜັກຂະແຍງເນາະ ສາວດາວັນຊິໝົກໃສ່ຜັກຂະແຍງ ໝົກໜໍ່ໄມ້ໃສ່ຜັກຂະແຍງ. ອັນນີ້ຄືນ້ຳຢານາງເນາະ ທີ່ວ່າສາວດາວັນໄດ້ຍ່ອງແລ້ວ ພໍ່ແມ່ພີ່ນ້ອງ. ກໍຖືວ່າເອົາໜໍ່ໄມ້ລົງ ເພາະວ່າເຂົ້າເບືອກໍໄດ້ຕຳແລ້ວເນາະ ລົງ ພໍ່ແມ່ພີ່ນ້ອງເນາະ. ກໍບໍ່ແມ່ນວ່າໝຸ່ນອະເລຍລໍດອກເນາະ ທຳມະດາ ສາວດາວັນກໍໄດ້ ຖືວ່າພໍແລ້ວເນາະ ຕອນນີ້ເນາະ. ສາວດາວັນກໍຊິມາຕອກນ້ຳຢານາງໃສ່ ພໍ່ແມ່ພີ່ນ້ອງ. ຖ້າວ່າໃສ່ຫຼາຍມັນກໍເປັນນ້ຳເນາະ ສາວດາວັນຊິໃສ່ບໍ່ຫຼາຍ ນ້ຳມັນຊິຫຼາຍໂພດເນາະ. ຖ້າວ່າໃສ່ຫຼາຍ ຢ້ານນ້ຳມັນຫຼາຍ. ຜູ້ໃດມັກຫວານກໍໃສ່ນ້ຳຕານເນາະ ພີ່ນ້ອງ ໃສ່ນ້ຳຕານໜ້ອຍໜຶ່ງ ເພາະວ່າສາວດາວັນບໍ່ມັກຫວານ. ໃສ່ແປ້ງນົວໜ້ອຍໜຶ່ງ ສາວດາວັນໃສ່ສອງບ່ວງພໍ. ກະຕໍ່ມາກະຄືນ້ຳປາແດກເນາະລູກເນາະ. ຜູ້ໃດມັກປຸປາແດກກະໃສ່ຫຼາຍເຕີບເນາະ. ສາວດາວັນກະມັກໜ້ອຍໜຶ່ງ ເພາະວ່າບໍ່ໄດ້ໃສ່ເກືອ ຊິໃສ່ປາແດກເອົາ. ຜັກຂະແຍງ ພໍ່ແມ່ພີ່ນ້ອງ ໃສ່ຜັກຂະແຍງສາກ່ອນເນາະ ແລ້ວກໍຊິຊີມເບິ່ງວ່າລົດຊາດຊິເປັນແນວໃດ. ຜູ້ໃດບໍ່ມັກແປ້ງນົວແຮງເນາະ ກໍປຸງຕາມຄວາມຊອບຂອງແຕ່ລະຄົນເນາະ. ຜູ້ໃດມັກແບບໃດກໍປຸງແບບນັ້ນເນາະ ພໍ່ແມ່ພີ່ນ້ອງ. ວນເນາະ ພໍ່ແມ່ພີ່ນ້ອງ ຂອງສາວດາວັນເນາະ ພໍ່ແມ່ພີ່ນ້ອງເນາະ ກໍຄືໝົກໜໍ່ໄມ້ເນາະ. ສາວດາວັນເນາະ ບັດນີ້ສາວດາວັນຊິພາມາໜຶ້ງ ພໍ່ແມ່ພີ່ນ້ອງ ເອົາໃສ່ຫວດລຽບຮ້ອຍແລ້ວ. ໝົກໜໍ່ໄມ້ທີ່ສາວດາວັນໝົກ ຄືມີຢູ່ຫ້າໝົກເນາະ ເອົາໃສ່ຫວດແລ້ວ ພໍ່ແມ່ພີ່ນ້ອງ ຄືເອົາໃບຕອງປົກເນາະ ຄ້າງຄືນ ພໍ່ແມ່ພີ່ນ້ອງ ມື້ນີ້ມາຄ້າງຄືນແລ້ວ ໝົກໜໍ່ໄມ້ສາວດາວັນ ມາເບິ່ງນຳກັນເນາະ ຕອນຕໍ່ໄປ ສາວດາວັນຊິມາໄຂໃຫ້ເບິ່ງວ່າເປັນແບບໃດເນາະ.